ກັບສະບາຍດີທ່ານຜູ້ຊົມທີ່ເຄົາລົບຮັກທຸກທ່ານເນາະ. ມື້ນີ້ກະດົນເນາະທີ່ບໍ່ໄດ້ລົງຄລິບເນາະ. ມື້ນີ້ເຮົາຊິມາເຮັດອີກເມນູໜຶ່ງ ຄືຊ່ວງນີ້ກະເຂົ້າງານບຸນກິນຈຽງຂອງຊົນເຜົ່າມົ້ງທົ່ວປະເທດເຮົາແລ້ວເນາະ. ສະນັ້ນມື້ນີ້ເຮົາຊິມາປີ້ງໄກ່ເນາະ, ປີ້ງໄກ່ທາປາແດກໃຫ້ທ່ານຜູ້ຊົມທຸກທ່ານໄດ້ຮັບຊົມໄປພ້ອມໆກັນ. ຕິດຕາມໄປວ່າເຮົາຊິເຮັດດ້ວຍວິທີໃດເນາະ, ຕິດຕາມກັນໄປເລີຍ. Let's go. ນີ້ເນາະ ໄກ່ເຮົາກຳລັງເລີ່ມປີ້ງເນາະ. ປີ້ງໄປເລື້ອຍໆເນາະ, ຄ່ອຍປີ້ງໄປ. ໄກ່ກໍເລີ່ມສຸກແລ້ວເນາະ, ຜ່ານໄປປະມານ 30 ນາທີ. ປາດໂທ້ ຕາອອນຊອນອີ່ຫຼີເນາະ, ເປັນໄກ່ ໄກ່ກະດູກດຳເນາະ, ອັນນີ້ເຂົາເອີ້ນໄກ່ກະດູກດຳເນາະ. ໄກ່ເຮົາກໍສຸກແລ້ວເນາະ, ຊີມໃຫ້ເບິ່ງ. ແລ້ວ ໄກ່ເຮົາກໍສຸກເນາະ. ກອບແນ່ນອນໜັງມັນເນາະ ທ່ານຜູ້ຊົມ. ເປັນໂຕເລີຍເນາະ, ວ່າຊິມົວໆໄວ້ກ້ອງມື້ນີ້. ກິນກັບເມຍສອງຄົນເນາະ, ພັນລະຍາ. ນີ້ ຜູ້ລະຂາເລີຍເນາະ. ແຈ່ວເນາະ. ບັນຍາກາດສົດໆ ຢູ່ກາງບ້ານເລີຍ. ສົດເລີຍ. ທ່ານຜູ້ຊົມ ແຊບອີ່ຫຼີ. ໄປມາຄືກອບເລີຍ. ທ່ານຜູ້ຊົມ. ໜັງກອບໆ ໜັງເນາະ. ເນາະ ຂາໄກ່ ແຈ່ວເນາະ. ສຸດຍອດເລີຍທ່ານຜູ້ຊົມ. ນີ້ເຂົ້າ ອັນນີ້ຄືເຄື່ອງໃນທີ່ເຮົາເອົາໄປເຮັດອີກໜຶ່ງເມນູເນາະ. ອາເຈ ຮະ ໂຕປະຕາເປໝໍ ແລ້ວກໍຕອນທີ່ຂຽນນຳໝໍນະ. ເປັນໄງອະ? ທີ່ໂຕປີຕາ ວັນພະຫັດນະ. ເຂົ້າໃສ່ນ້ຳ ຕະກີ້ວັນຄັນເນາະ. ຕະກີ້ວັນຄັນເຈຍະ. ສຸດຍອດ. ເຂົ້າໃສ່ນ້ຳເນາະ. ເມນູນີ້ຫາກິນງ່າຍໆເນາະ. ໂອ້ ກອບ ປີ້ງໄກ່ເນາະ. ໜັງ ໜັງກອບ. ກໍຂໍຈົບຄລິບພຽງເທົ່ານີ້ເນາະ. ກ່ອນອື່ນກໍຂໍຂອບໃຈທ່ານຜູ້ຊົມທີ່ຕິດຕາມກັນມາເນາະ. ເຮົາກໍຊິພະຍາຍາມລົງຄລິບ ຊ່ວງນີ້ກໍຊິລົງຄລິບໄປເລື້ອຍໆເນາະ. ຕິດຕາມກັນວ່າຄລິບຕໍ່ໄປຊິເປັນການກິນ ການທ່ຽວ ຫຼື ການເຮັດຫຍັງກໍຕິດຕາມກັນໄປເນາະ. ຂໍຂອບໃຈ.